ເຊັກເບິ່ງສະພາບຝົນຟ້າອາກາດໃນຊ່ວງຄ່ຳຄືນຂອງວັນທີ 19 ແລະ 20 ສິງຫາ 2026. ມາເບິ່ງສະພາບຝົນຟ້າອາກາດຢູ່ທົ່ວທຸກພາກຂອງປະເທດລາວ, ຝົນຍັງສືບຕໍ່ຕົກຕໍ່ເນື່ອງ ທັງພາກເໜືອ, ພາກກາງ, ພາກໃຕ້, ຕົກໃນລະດັບຄ່ອຍຫາປານກາງ ແລະ ຕົກໜັກເປັນບາງພື້ນທີ່. ມາເບິ່ງຄ່ຳຄືນຂອງວັນທີ 19 ຝົນຈະຕົກຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ, ພາກໃຕ້. ພາກເໜືອນີ້ຈະຕົກໃນລະດັບຄ່ອຍຫາປານກາງ, ຕົກເປັນບາງພື້ນທີ່. ສ່ວນພາກກາງຫາພາກໃຕ້ ຕົກໃນລະດັບປານກາງເຖິງໜັກ, ໂດຍສະເພາະແມ່ນທາງພາກກາງ, ນະຄອນຫຼວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຝົນຈະຕົກໜັກ. ມາເບິ່ງວັນທີ 20 ຕອນເຊົ້າຂອງວັນທີ 20 ຝົນນີ້ສືບຕໍ່ຕົກ, ໂດຍສະເພາະແມ່ນທາງພາກກາງຫາພາກໃຕ້. ຝົນຍັງສືບຕໍ່ຕົກໃນລະດັບຄ່ອຍຫາປານກາງ ແລະ ຕົກໜັກເປັນບາງພື້ນທີ່ຢູ່ທາງພາກກາງ ແລະ ບາງພື້ນທີ່ຂອງພາກໃຕ້, ໂດຍສະເພາະແມ່ນບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຝົນຂ້ອນຂ້າງຕົກໜັກເປັນບາງພື້ນທີ່. ສ່ວນຢູ່ທາງພາກເໜືອ ຝົນຈະເບົາບາງໃນຊ່ວງເຊົ້າ ແລະ ຝົນຈະເລີ່ມກັບມາໃນຊ່ວງທ່ຽງ. ມາເບິ່ງຕອນທ່ຽງຫາຄ່ຳ, ຝົນນີ້ສືບຕໍ່ຕົກເກືອບທຸກພື້ນທີ່ຂອງປະເທດລາວ, ແມ່ນຕົກຢູ່ໃນລະດັບຄ່ອຍຫາປານກາງ ແລະ ຕົກໜັກເປັນບາງພື້ນທີ່. ຝົນນີ້ຈະຕົກໜັກຢູ່ບໍລິເວນເກົ່າຢູ່ທາງພາກກາງ ແລະ ບາງພື້ນທີ່ຂອງພາກໃຕ້. ມາເບິ່ງປະລິມານຝົນສະສົມໄລຍະ 24 ຊົ່ວໂມງ, ເລີ່ມຕັ້ງແຕ່ 18 ໂມງໃນມື້ນີ້ຈົນຮອດ 18 ໂມງມື້ອື່ນ, ຈະເຫັນວ່າປະລິມານຝົນສະສົມຢູ່ທາງພາກກາງນີ້ແມ່ນຫຼາຍ, ສ່ວນຢູ່ທາງພາກໃຕ້ແມ່ນຫຼຸດລົງມາເລັກນ້ອຍ, ສ່ວນທາງພາກເໜືອ ຝົນນີ້ຈະຕົກໃນລະດັບຄ່ອຍຫາປານກາງ, ແຕ່ວ່າປະລິມານຝົນສະສົມນີ້ໜ້ອຍກວ່າພາກໃຕ້. ໝາຍຄວາມວ່າຢູ່ທາງພາກກາງຫາພາກໃຕ້ ຝົນຈະຕົກລິນ, ຕົກໜັກ, ສ່ວນຢູ່ທາງພາກເໜືອ ຕົກໃນລະດັບຄ່ອຍຫາປານກາງ ແລະ ຕົກເປັນບາງພື້ນທີ່, ຕົກເປັນຊ່ວງເວລາ. ເຮັດໃຫ້ບໍລິເວນພາກກາງຫາພາກໃຕ້ມີໂອກາດຈະເກີດນ້ຳຖ້ວມ ເນື່ອງຈາກວ່າຝົນຕົກໃນປະລິມານຫຼາຍ, ໂອກາດທີ່ຈະເກີດມີນ້ຳຖ້ວມນີ້ແມ່ນຢູ່ທາງພາກກາງຫາພາກໃຕ້ຂ້ອນຂ້າງຫຼາຍ, ມີເປີເຊັນຂ້ອນຂ້າງສູງ.